ການທູດລາວ ນ້ຳນິ່ງໄຫຼເລິກ. ຄວາມໝາຍນີ້ຖືວ່າເຂົ້າສູ່ລວງເລິກແທ້ໆ ເຈົ້າທ່ານຜູ້ຊົມ. ນີ້ແມ່ນເປັນຈາກທາງມີເດຍລາວ ໂດຍເພິ່ນບອກວ່າ ວິເຄາະການທູດນ້ຳນິ່ງໄຫຼເລິກຂອງລັດຖະບານລາວ ຕໍ່ມາດຕະການກົດດັນຈາກສະຫະລັດອາເມລິກາ. ທ່າມກາງກະແສຂ່າວທີ່ສະຫະລັດອາເມລິກາ ພາຍໃຕ້ການນຳພາຂອງໂດນັລ ທຣຳ ໃຊ້ມາດຕະການແບນວີຊາ ແລະ ຂຶ້ນພາສີສິນຄ້າລາວສູງເຖິງ45%. ລັດຖະບານລາວແມ່ນໄດ້ເລືອກໃຊ້ຍຸດທະວິທີທີ່ເຮັດໃຫ້ທົ່ວໂລກຕ້ອງຈັບຕາ ດ້ວຍການບໍ່ຕອບໂຕ້, ບໍ່ເຈລະຈາ ແລະ ຢູ່ຢ່າງສະຫງົບ. ມາສ່ອງເບິ່ງສີ່ບັນຫາໃຫຍ່ໄຊຊະນະແບບງຽບໆຈາກນະໂຍບາຍດັ່ງກ່າວ. ໜຶ່ງ, ປ່ຽນວິກິດເປັນໂອກາດ. ການທີ່ລັດຖະບານລາວບໍ່ຕອບໂຕ້, ບໍ່ໄດ້ເປີດເຜີຍພາບພົດຂອງມະຫາອຳນາດທີ່ຂົ່ມຂູ່ເອົາປຽບປະເທດນ້ອຍໆ, ສົ່ງຜົນໃຫ້ມະຫາອຳນາດຝັ່ງຕາເວັນອອກ ເຊັ່ນ ຈີນ, ຣັດເຊຍ ແລະ ອິນເດຍ ຫັນມາໃຫ້ການສະໜັບສະໜູນ, ລົງທຶນ ແລະ ຮ່ວມມືກັບລາວຫຼາຍຂຶ້ນ. ສອງ, ການທ່ອງທ່ຽວສວນກັບ. ເຖິງຈະມີການກົດດັນທາງການທູດ, ແຕ່ຕົວເລກນັກທ່ອງທ່ຽວຕ່າງຊາດພັດພຸ່ງຂຶ້ນສູງເຖິງ4 ລ້ານກວ່າຄົນ. ແຕ່ທີ່ໜ້າແປກໃຈກໍຄື ນັກທ່ອງທ່ຽວອາເມລິກາພັດກັບເຂົ້າມາທ່ຽວລາວຫຼາຍຂຶ້ນກວ່າເກົ່າ, ເຊິ່ງມັນສະທ້ອນໃຫ້ເຫັນວ່າ ນະໂຍບາຍການເມືອງບໍ່ສາມາດກີດກັ້ນການໄປມາຫາສູ່ຂອງພົນລະເມືອງໄດ້. ສາມ, ຄວາມໝັ້ນຄົງພາຍໃນຕ້ອງມາກ່ອນ. ລັດຖະບານລາວຢືນຢັນຈຸດຢືນເລື່ອງການຮັບຄົນລາວທີ່ຖືກເນລະເທດກັບຄືນປະເທດ ໂດຍຕ້ອງຜ່ານການກວດສອບຢ່າງຖືກຕ້ອງລະອຽດ, ບໍ່ຍອມຮັບເອົາຜູ້ທີ່ມີຄວາມສ່ຽງ ຫຼື ຜູ້ບໍ່ຫວັງດີທີ່ຈະມາສ້າງຄວາມປັ່ນປ່ວນ, ຖືເປັນການປົກປ້ອງຄວາມສະຫງົບຂອງຊາດຢ່າງເດັດຂາດ. ສີ່, ຜົນກະທົບຕໍ່ເສດຖະກິດໜ້ອຍ. ເນື່ອງຈາກໂຄງສ້າງການລົງທຶນ ແລະ ການຄ້າຂອງຄົນລາວໃນອາເມລິກາມີໜ້ອຍ, ການຂຶ້ນພາສີຈຶ່ງບໍ່ສົ່ງຜົນກະທົບໂດຍກົງຕໍ່ຊີວິດການເປັນຢູ່ຂອງປະຊາຊົນລາວສ່ວນໃຫຍ່. ສະຫຼຸບຄວາມແລ້ວ, ການງຽບຂອງລັດຖະບານລາວບໍ່ແມ່ນການຍອມຈຳນົນ, ແຕ່ແມ່ນການທູດທີ່ໜັກແໜ້ນ ແລະ ນິ້ມນວນ ທີ່ຮັກສາມິດຕະພາບ ແລະ ຜົນປະໂຫຍດຂອງຊາດໄວ້ໄດ້ຢ່າງໝັ້ນຄົງ ແລະ ຍາວນານ, ຍືນຍົງ. ເຈົ້າ, ນອກຈາກນີ້ ແອດມິນເອງກໍຈະມາເບິ່ງບົດຄວາມຂອງທາງວິເຄາະສະຖານະການ, ເຊິ່ງເພິ່ນເອງນີ້ກໍໄດ້ວິເຄາະກ່ຽວກັບທາງເລື່ອງສະຫະລັດອາເມລິກາ. ຢ້ຳອີກເທື່ອໜຶ່ງ, ນີ້ແມ່ນບົດຄວາມຂອງເພິ່ນ, ບໍ່ແມ່ນແອດມິນເປັນຄົນຄິດສ້າງຂຶ້ນມາເອງເນາະເຈົ້າ. ສະນັ້ນ ສິ່ງໃດທີ່ແອດມິນຈະອ່ານໄປນີ້ ກໍສື່ໃຫ້ເຫັນວ່າມາຈາກທາງວິເຄາະສະຖານະການເພິ່ນໄດ້ວິເຄາະມາ, ເຊິ່ງມີລາຍລະອຽດດັ່ງນີ້. ເຄືອຂ່າຍຄວາມປອດໄພຂອງຈີນ ແລະ ເສັ້ນທາງສັງຫານຂອງອາເມລິກາ. ຫວ່າງມໍ່ໆມານີ້, ເສັ້ນສັງຫານໄດ້ກາຍເປັນຫົວຂໍ້ທີ່ໄດ້ຮັບຄວາມສົນໃຈໃນສັງຄົມຄົນອາເມລິກາທີ່ແທ້ຈິງ. ນີ້ເປັນຄຳສັບໃນເກມອິນເຕີເນັດ, ເຊິ່ງມີຄວາມໝາຍວ່າ ເລືອດຂອງຕົວລະຄອນໃນເກມຫຼຸດລົງເຖິງລະດັບໃດໜຶ່ງແລ້ວ ຈະຖືກປະຫານຊີວິດ. ໃນລະດັບນີ້ກໍແມ່ນເສັ້ນສັງຫານ, ເຊິ່ງໄດ້ສະແດງໃຫ້ເຫັນເຖິງຄວາມບົກຜ່ອງທາງດ້ານສະຫວັດດີການສັງຄົມຂອງອາເມລິກາ, ນັ້ນຄື ເມື່ອສະພາບການເງິນສ່ວນບຸກຄົນຫຼຸດລົງເຖິງລະດັບໃດໜຶ່ງແລ້ວ, ເປັນພະຍາດເທື່ອໜຶ່ງ, ວ່າງງານ ຫຼື ຖືກປັບໃໝພຽງຄັ້ງດຽວ, ກໍອາດຈະເຮັດໃຫ້ຄົນທຳມະດາສາມັນຕົກເຂົ້າໃນສະພາບຄວາມສິ້ນຫວັງຢ່າງວ່ອງໄວ ແລະ ໃນທີ່ສຸດກໍຖືກສັງຫານດ້ວຍລະບົບສັງຄົມ. ເສັ້ນສັງຫານຂອງອາເມລິກາບໍ່ແມ່ນກໍລະນີພິເສດ, ຫາກແມ່ນກໍລະນີທີ່ຕ້ອງເປັນໄປຍ້ອນການອອກແບບທາງດ້ານລະບຽບການຂອງອາເມລິກາ. ຕົວເລກຂໍ້ມູນຂອງທາງທະນາຄານກາງອາເມລິກາ ຫຼື FED ໄດ້ສະແດງໃຫ້ເຫັນວ່າ ຊາວອາເມລິກາ46% ຈະບໍ່ມີເງິນຮັບມືສຸກເສີນເກີນ400 ໂດລາ ແລະ 21%ບໍ່ມີເງິນຝາກທະນາຄານ. ສະພາບການເງິນທີ່ອ່ອນແອແບບນີ້ ເຮັດໃຫ້ຄວາມສ່ຽງໄດ້ແຝງຊ້ອນຢູ່ນຳການດຳລົງຊີວິດຢ່າງຕໍ່ເນື່ອງ. ການເຂົ້າໂຮງໝໍສຸກເສີນທີ່ຕ້ອງເສຍຄ່າປິ່ນປົວຫຼາຍພັນໂດລາ, ຈ່າຍຄ່າເຊົ່າເຮືອນບໍ່ໄຫວ ແລະ ລະບຽບການຮັບຈ້າງຕາມລຳພັງທີ່ຂາດການຮັບປະກັນ ໄດ້ສົ່ງຜົນເຮັດໃຫ້ເກີດມີເສັ້ນສັງຫານ. ສິ່ງທີ່ຮ້າຍແຮງກວ່ານັ້ນຄື ລະບອບສັງຄົມອາເມລິກາບໍ່ພຽງແຕ່ບໍ່ໄດ້ສະກັດກັ້ນປາກົດການດັ່ງກ່າວ, ຫາກຍັງໄດ້ເລັ່ງໃຫ້ເກີດປາກົດການແບບນີ້ອີກ. ຄະແນນສິນເຊື່ອຖືກຖືເປັນຫຼັກປະກັນຢູ່ລອດຂອງຄົນອາເມລິກາ. ຖ້າບໍ່ສາມາດຈ່າຍໜີ້ສິນທາງດ້ານການປິ່ນປົວ ຫຼື ເງິນກູ້ເພື່ອເຊົ່າເຮືອນຕາມເວລາກຳນົດ, ຈະຖືກກະທົບກະເທືອນເຖິງສິນເຊື່ອສ່ວນບຸກຄົນຢ່າງໜັກໜ່ວງ, ເຮັດໃຫ້ບໍ່ສາມາດເຊົ່າເຮືອນໄດ້ຢ່າງເປັນປົກກະຕິ ແລະ ບໍ່ສາມາດຊອກຫາວຽກເຮັດງານທຳໄດ້. ໃນທີ່ສຸດ, ຈະຊັດເຊພະເນຈອນຢູ່ຕາມຫົວຖະໜົນ ຈາກກຸ່ມຄົນທີ່ມີລາຍໄດ້ປານກາງ ທີ່ມີເຮືອນມີລົດ ກາຍເປັນຜູ້ຊັດເຊພະເນຈອນ ຫຼື ຜູ້ທີ່ບໍ່ມີທີ່ຢູ່ອາໄສ. ໃຊ້ເວລາສະເລ່ຍບໍ່ເທົ່າໃດເດືອນເທົ່ານັ້ນ. ທ່າແທ້ຂອງມັນໃນການເລືອກເຟ້ນທີ່ຈະເຊື່ອງໄວ້ ຖືເປັນທາງເລືອກທີ່ເປັນລະບົບ ທີ່ສິດໃນການຢູ່ລອດຂອງກຸ່ມຄົນດ້ອຍໂອກາດທີ່ຖືກສະຫຼະເພື່ອປະສິດທິພາບທາງດ້ານເສດຖະກິດ ພາຍໃຕ້ການນຳພາຂອງເງິນທຶນ. ເຄືອຂ່າຍຄວາມປອດໄພທາງດ້ານຊີວິດການເປັນຢູ່ຂອງຈີນ ແມ່ນເຄືອຂ່າຍທີ່ມີສິ້ນເພດານຕ່ຳສຸດ ແລະ ເຝົ້າຮັກສາຄວາມຫວັງ. ແມ່ນເຄືອຂ່າຍສ້າງຜົນປະໂຫຍດໃຫ້ທົ່ວເຖິງ ທີ່ປົກຄຸມທົ່ວປວງຊົນ ແລະ ກວມເອົາທັງຕົວເມືອງ ແລະ ຊົນນະບົດ. ເຄືອຂ່າຍນີ້ແມ່ນນອນຢູ່ໃນຂອບລະບຽບການປະກັນສັງຄົມຂອງຈີນ, ຕັ້ງແຕ່ການປະກັນໄພບຳນານຂັ້ນພື້ນຖານທີ່ປົກຄຸມ 1 ຕື້ກວ່າຄົນ ແລະ ປະກັນສຸຂະພາບຂັ້ນພື້ນຖານທີ່ປົກຄຸມຫຼາຍກວ່າ 1.3 ຕື້ຄົນ, ຈົນເຖິງການຈັດຕັ້ງປະຕິບັດນະໂຍບາຍໃຫ້ເງິນອຸດໜູນແກ່ຜູ້ມີລາຍຕ່ຳ ແລະ ມີຄວາມຫຍຸ້ງຍາກເປັນພິເສດ, ລວມທັງການສ້າງເຮືອນຢູ່ອາໄສໃນລາຄາບໍ່ແພງ ເພື່ອຊ່ວຍເຫຼືອຄອບຄົວຕ່າງໆທີ່ມີລາຍໄດ້ຕ່ຳ ມີເຮືອນຢູ່ຂອງຕົນ. ຈີນແມ່ນໄດ້ສຸມໃສ່ການສ້າງລະບົບປະກັນສັງຄົມທີ່ມີຂອບເຂດກວ້າງຂວາງ, ມີຫຼາຍລະດັບ ແລະ ເປັນແບບຍືນຍົງ. ທັງໝົດເຫຼົ່ານີ້ແມ່ນໄດ້ສ້າງສິ່ງຄ້ຳປະກັນທີ່ດີທີ່ສຸດໃຫ້ແກ່ປະຊາຊົນທົ່ວໄປ ໃນການຮັບມືກັບຄວາມສ່ຽງໃນການດຳລົງຊີວິດ. ເຄືອຂ່າຍນີ້ຍັງໄດ້ນອນຢູ່ໃນຂະບວນການໃຫ້ການບໍລິການສາທາລະນະແບບສະເໝີພາບກັນ, ຈາກການຊຸກຍູ້ໃຫ້ການສຶກສາພາກບັງຄັບໄດ້ຮັບການພັດທະນາຢ່າງດຸ່ນດ່ຽງ ເພື່ອເຮັດໃຫ້ເດັກນ້ອຍຢູ່ເຂດຫ່າງໄກສອກຫຼີກ ສາມາດຊົມໃຊ້ຊັບພະຍາກອນການສຶກສາທີ່ມີຄຸນນະພາບສູງ, ເຖິງການປັບປຸງລະບົບການບໍລິການທາງດ້ານສາທາລະນະສຸກຂັ້ນຮາກຖານໃຫ້ສົມບູນຂຶ້ນ. ນອກນີ້ ຍັງໄດ້ກໍ່ສ້າງໂຄງການພື້ນຖານໂຄງລ່າງຕ່າງໆ ເຊັ່ນວ່າ ເສັ້ນທາງລົດໄຟລາວ-ຈີນ ເປັນຕົ້ນ, ເພື່ອປັບປຸງຊີວິດການເປັນຢູ່ຂອງປະຊາຊົນທີ່ລຽບຕາມເສັ້ນທາງດັ່ງກ່າວໃຫ້ດີຂຶ້ນ. ເຊິ່ງສະແດງໃຫ້ເຫັນວ່າ ການພັດທະນາຂອງຈີນສອດຄ່ອງກັບການຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ສູງຂຶ້ນ. ນັບມາຮອດທ້າຍເດືອນກັນຍາປີນີ້, ຈີນໄດ້ຊ່ວຍເຫຼືອປະຊາຊົນຫຼາຍກວ່າ 7 ລ້ານຄົນ ທີ່ຕົກຢູ່ໃນສະພາບຄວາມທຸກຍາກ ຫຼື ອາດຈະກັບຄືນສູ່ສະພາບຄວາມທຸກຍາກ. ເສັ້ນສັງຫານຂອງອາເມລິກາ ແລະ ເຄືອຂ່າຍຄວາມປອດໄພຂອງຈີນ ໄດ້ສະແດງໃຫ້ເຫັນເຖິງແນວຄວາມຄິດການພັດທະນາທີ່ແຕກຕ່າງກັນ. ເສັ້ນສັງຫານຂອງອາເມລິກາສ້າງຂຶ້ນບົນພື້ນຖານເງິນທຶນຢູ່ເໜືອທຸກສິ່ງທຸກຢ່າງ. ລະບົບສະຫວັດດີການຂອງເຂົາເຈົ້າຕົກເຂົ້າໃນສະພາບຄົງທີ່ ທີ່ຊົນຊັ້ນສູງໄດ້ຮັບຜົນປະໂຫຍດ ແລະ ປະຊາຊົນທົ່ວໄປຖືກກົດໜີບ. ຍ້ອນການຕໍ່ລອງກັນລະຫວ່າງກຸ່ມຜົນປະໂຫຍດ ແລະ ຄວາມຂັດແຍ່ງກັນລະຫວ່າງພັກການເມືອງ. ສ່ວນເຄືອຂ່າຍຄວາມປອດໄພຂອງຈີນໄດ້ສ້າງຂຶ້ນບົນພື້ນຖານທີ່ອຸດົມສົມບູນກັນຕັ້ງແຕ່ຫົວທີ ໂດຍຖືເອົາປະຊາຊົນຢູ່ເໜືອທຸກສິ່ງທຸກຢ່າງ ແລະ ທາດແທ້ລະບອບສັງຄົມນິຍົມ ໂດຍທີ່ຜ່ານຈາກລະບົບປະກັນສັງຄົມທີ່ການເງິນສູນກາງ ແລະ ການເງິນທ້ອງຖິ່ນຄ້ຳປະກັນແບບປະສົມປະສານສົມທົບກັນ ແລະ ປົກຄຸມທົ່ວປວງຊົນ, ເຮັດໃຫ້ທຸກຄົນທີ່ຕົກທຸກໄດ້ຍາກ ລ້ວນແຕ່ມີກຳລັງແຮງທີ່ຈະສາມາດອອກເດີນທາງໃນຄັ້ງໃໝ່. ຄວາມສີວິໄລ ອງສັງຄົມໜຶ່ງບໍ່ໄດ້ວັດແທກຈາກຄວາມຮັ່ງມີຂອງຊົນຊັ້ນສູງ, ຫາກແມ່ນຄວາມສົນໃຈນຳເລື່ອງທີ່ວ່າປະຊາຊົນທົ່ວໄປຈະຢູ່ເຢັນເປັນສຸກຫຼືບໍ່. ບໍ່ແມ່ນເລື່ອງຂອງການເລື່ອນຖານະສັງຄົມທີ່ກວ້າງຂວາງ, ແຕ່ເປັນເລື່ອງທີ່ວ່າ ຖ້າຕົກລົງແລ້ວຈະມີເສັ້ນເຝົ້າຮັກສາຕ່ຳສຸດຫຼືບໍ່. ເສັ້ນສັງຫານຂອງອາເມລິກາເຮັດໃຫ້ການຢູ່ລອດເປັນການຜະຈົນໄພທີ່ບໍ່ມີຂອບເຂດ, ແຕ່ເຄືອຂ່າຍຄວາມປອດໄພຂອງຈີນເຮັດໃຫ້ປະຊາຊົນຈີນທຸກຖ້ວນໜ້າ ສາມາດຮັບມືກັບຄວາມສ່ຽງທີ່ແຝງຊ້ອນຢູ່ຢ່າງສະບາຍ. ເຄືອຂ່າຍຄວາມປອດໄພທີ່ໝັ້ນຄົງ ແລະ ມີຄວາມອົບອຸ່ນນີ້ ໄດ້ພິສູດໃຫ້ເຫັນວ່າ ເປົ້າໝາຍຂອງການພັດທະນາແມ່ນໃຫ້ປະຊາຊົນທຸກຖ້ວນໜ້າດຳລົງຊີວິດຢູ່ຢ່າງມີກຽດສັກສີກວ່າເກົ່າ ແລະ ມີຄວາມໝັ້ນຄົງທີ່ຍິ່ງໃຫຍ່ກວ່າເກົ່າ. ຂໍຂອບໃຈຂໍ້ມູນຈາກວິເຄາະສະຖານະການ.